ສະບາຍດີພີ່ນ້ອງປ້ອງປາຍໝົດທຸກຜູ້ທຸກຄົນ, ມື້ນີ້ກໍພາອອກມາເບິ່ງບັນຍາກາດສົດຊື່ນແຈ່ມໃສ ທັງເຂດນອກ ຫ່າງຈາກຕົວເມືອງຂອງແຂວງເຊກອງຢູ່ປະມານ 20 ກວ່າກິໂລແມັດເນາະ. ອອກມາທາງພີ້ແຫຼະ ອາກາດໂຄດດີ ວິວດີ. ບ້ານດ່ານ ເມືອງລະມາມ ແຂວງເຊກອງ ສປປ ລາວ. ບັນຍາກາດເພິ່ນກໍ ໂອ້ຍ ດີຄັກ. ມື້ນີ້ຝົນເພິ່ນບໍ່ຕົກແລ້ວເດ້ ມີເມກມົວໆ ຄຶ້ມໆ ຈັກເລັກຈັກໜ້ອຍ. ຕອນນີ້ກໍເວລາປະມານ 16 ໂມງແລງເນາະ. ອອກມາກາບໄຫວ້ຄູບາອາຈານຈັກເລັກຈັກໜ້ອຍ ເລີຍເອົາບັນຍາກາດງາມໆ ວິວດີໆ. ເພິ່ນກໍໄດ້ອະນາໄມ ຕັດຫຍ້າຕັດຫຍັງເນາະ ເພາະຍາມຝົນກໍທາງກໍຢາກເປື້ອນຈັກໜ້ອຍ ແລະເພິ່ນກໍ ອັນນັ້ນກໍຄືກຽມເພິ່ນຈະສ້າງສາລາໂຮງທຳເພິ່ນເນາະ ເພິ່ນກໍໄດ້ເປັນຮ່າງໄວ້ຢູ່. ເພິ່ນກໍຕ້ອງການທຶນປະກອບສ່ວນ ອອກຕົນຍາດໂຍມທີ່ມີຈິດໃຈໃສສັດທາ ຄົນລະ 4 5 10 4 5 5 ບາດ 10 ບາດ 20 ບາດກໍວ່າໄປເນາະ. ທ້ອງຟ້າໂຄດດີແຮງ ວິວດີ ງາມພີ່ນ້ອງ. ອາກາດກໍດີໆ ເຢັນໆ ຈັກໜ່ອຍ. ເພິ່ນກໍໄດ້ມີການອະນາໄມ ເຮົາກໍເດີນເບິ່ງລອບໆ ກໍປະມານນີ້ເນາະ. ເພິ່ນກໍຍັງຂາດທຶນຫຼາຍຢູ່ ເພິ່ນຊິສ້າງສາລາໂຮງທຳນັ້ນ ກໍອອກຕົນຍາດໂຍມກໍໃຈໃສສັດທາ ຜູ້ເລັກຜູ້ນ້ອຍ ແລ້ວລະ ໃນການສະສົມບຸນ ເຮັດບຸນ ກໍວ່າກັນໄປ ແລ້ວແຕ່ສັດທາ. ບັນຍາກາດກັບວິວພູເຂົາກໍປະມານນີ້ ງາມແຮງພີ່ນ້ອງ. ວັດເພິ່ນກະບໍ່ທັນອັນນັ້ນປານໃດ ບໍ່ສົມບູນປານໃດວ່າຊັ້ນຊະ. ແປັບໜຶ່ງເດີ ຄູບາອາຈານເພິ່ນຢູ່ນີ້ກະບໍ່ຫຼາຍ ມັນຢູ່ທາງ ອອກໄປຢູ່ທາງນອກພຸ້ນລະ. ດ້ານຂ້າງນີ້ກໍຄືເພິ່ນສ້າງພະພຸດທະຮູບຫຍັງ ພະວັນເກີດໄວ້ນີ້ ເຮົາກໍບໍ່ໄດ້ພາຍ່າງເຂົ້າໄປເບິ່ງໃກ້ໆເນາະ ເພາະວ່າຕາຍາຍທີ່ເພິ່ນແລ້ວວຽກແລ້ວງານ ເພິ່ນຮ້ອງແບບວ່າອອກໄປ ຊິໄປຫາເລາະຕະຫຼາດນ້ອຍແຄມທາງ ເບິ່ງເຫັດຫອນ ໜໍ່ໄມ້ໜໍ່ຕອກ ຜັກໝີ່ສີຊອມ ຫອຍຫາງ ອີ່ຫຍັງກໍວ່າໄປ ຕະຫຼາດນ້ອຍແຄມທາງບັນດານວ່າຊັ້ນ. ເຮົາກໍເລີຍພາມາເບິ່ງ ອັນນີ້ເພິ່ນກໍເປັນອັນ ຊ່ຳນີ້ບໍ່ໄດ້ເຂົ້າໄປໃກ້ປານໃດ ເປັນພະຍານາກຄູ່ເນາະ ເຮົາກໍບໍ່ຮູ້ປະຫວັດຂອງເພິ່ນປານໃດ ເພິ່ນກໍໃສ່ກຸນແຈໄວ້ ເຮົາເຂົ້າໄປເບິ່ງໃກ້ໆບໍ່ໄດ້. ອັນນີ້ກໍຕາຍາຍເພິ່ນ ຄືຈາກນັ້ນແລ້ວກໍມາເລາະຕະຫຼາດ ຕະຫຼາດເຊນ້ອຍ ຕະຫຼາດນ້ອຍບັນດານ. ໃນນີ້ກໍມີອາຫານລະດູການພີ່ນ້ອງ ກໍຄືຮູ້ກັນແຫຼະ ຍາມນີ້ຍາມຝົນເນາະ ອາຫານລະດູການຂອງເຮົາກໍເຊັ່ນວ່າໜໍ່ໄມ້ ເຫັດ ຫອຍ ຜັກ ອີ່ຫຍັງຕ່າງໆ ກໍວ່າໄປຕາມສະພາບພື້ນທີ່ພູມລຳເນົາທີ່ມັນເກີດຂຶ້ນຕາມທຳມະຊາດເນາະ ປອດສານພິດສົດໆເລີຍພີ່ນ້ອງ ປະມານນີ້ເນາະ. ຊາວບ້ານເພິ່ນເກັບມາຂາຍ ເຫັດປວກ ເຫັດໂງກ ເຫັດຫຍັງກໍວ່າໄປ ໜໍ່ໄມ້ໜໍ່ຕອກ ເຂົ້າໂພດສາລີ ຫອຍ ມີຄົບ. ມາຮອດນີ້ກໍຂອບຄຸນທຸກເລີຟທຸກໄລ ທຸກກຳລັງໃຈທີ່ແວະເຂົ້າມາເດີ. ຂໍອວຍພອນໄຊໃຫ້ທຸກທ່ານຈົ່ງໂຊກດີມີໄຊ ສຸກສົມຫວັງຕະຫຼອດປີຕະຫຼອດໄປເດີ. ໂຊກໆເຮງໆ ເຈີກັນໃໝ່ໃນຄລິບໜ້າເດີ. ຂອບໃຈຫຼາຍໆ ສຳລັບຄລິບນີ້ກໍມີພຽງເທົ່ານີ້ເນາະ. ບາຍບາຍ.